ໂອ້ຍ ໃຊ່ເລີຍ. ໂອ້ ແລ້ວໄປຮັບລູກລາວຢູ່ດອກ. ການເມື່ອດຽວຕອນເປັນສອງກ້ອງ ແຕ່ກະປູມັນຢູ່ ອໍ ຂ້ອຍຊື້ມາແຕ່ 700,000 ຂ້ອຍຊື້ສອງໜ່ວຍ ໜ່ວຍໜຶ່ງໃຫ້ ມັນບໍ່ແມ່ນລະ. ໂດນມັນບໍ່ໄດ້ເບິ່ງແລ້ວ ໄປເບິ່ງເມຍ ຄົນຮັກເມຍໄປເບິ່ງເມຍ. 51 ຫວາ ໂອ້ ເດັກມາເລີຍ ແມ່ນຫວາ ມັນໄດ້ 51 ລະຫວາ. ເສຍຫັ້ນຕອນປະມານ 3 ມັນບໍ່ຍືນເທົ່າອ້າຍເນາະ ອ້າຍຍັງ 55 ແລ້ວເວີຍ. ອ້າຍມີຄວາມສຸກເນາະ ບໍ່ມີຈັ່ງໃດເນາະ ປ່ອຍວາງ ລັກເມຍຕະຫຼອດ ອ້າຍລອຍເມຍຕະຫຼອດ ບັກແຊມບໍ່ໄດ້ລອຍ ບັກແຊມຫາແຕ່ເງິນໄດ້ ຫາແຕ່ເງິນນີ້ຫວາ ພີ່ນ້ອງກໍບໍ່ໄດ້ໄປ ໄປຫາພີ່ນ້ອງກໍບໍ່ໄດ້ໄປ ຄືເຮົານີ້ຍັງ ເຮົາກໍບອກໄປຢູ່ ເຮົາຫັ້ນລອຍ ຫັ້ນລອຍ ມີແຕ່ສອງຜົວເມຍເດ້ ຊັ້ນຊ່ອຍກັນ ອັນເຮົາມີ ເຮົາກັບເມຍນີ້ຊ່ອຍກັນ ເຮົາກໍຍັງລອຍໄດ້ນະ ບ້ານປ່ຽນບໍ່ໄດ້ເຫລອ ບ້ານລອຍ ລອຍ ລອຍ ບໍ່ລອຍຈັກເທື່ອ ມັນບໍ່ລອຍ ບໍ່ໄດ້ ເຮົານີ້ລອຍຕະຫຼອດ ເຮົາລອຍ ສະແດງວ່າຄັນລອຍກໍຍືນເນາະ ຮະ ຄັນລອຍກໍຍືນ ຍືນແຫຼະ ຍືນແຫຼະ ບາດ ຊີ້ນ ເອົາຊິກິນເຫຼົ້າມາໄດ້ ເໝັນແຫຼະ ໄປເວົ້ານຳໃຜກໍເໝັນເບິດ ໄດ້ກິນເບຍມັນນະ ກິນແທ້ກິນວ່າເດ້ ພວກນັກບິນ. ກິນເທົ່ານີ້ກໍໄດ້ ເປັນຕາອອກ ເປັນໄດໂຈນີ້ ສູ້ໄດ້ເຈົ້າບັດນີ້ ຍັງເຮັດວຽກຄືເກົ່າຕິ ຢູ່ໂຮງແຮມຕົວນັ້ນຕິ ໄປຫຼາຍ ແຕ່ເອົາກໍຍັງສູ້ ເອົາກໍຍັງສູ້ ມາກໍນອນສາມ ກໍເດັກນ້ອຍເດີມານອນນະ ແມ່ນ ອີແມ່ແຫຼະ ເຮົາຊິນອນເຈາະເລກຢູ່ເຮືອນ ເອົາ ບໍ່ຂໍແລ້ວຫວາ ບໍ່ ບໍ່ຂໍແລ້ວ ໄປຫາໄປຖືກເລກ ບ້ານບໍ່ໄດ້ໄປວຽກນະ ທາງໂອໂຕ້ເລີຍ ທຳມະດາ ນີ້ເບິ່ງ ກູເລີຍ ໄປໂລດລະ ໄປໂລດ. ເອົາມາແລ້ວກໍແມ່ນເສຍເລີຍຫວາ ບໍ່ໄດ້ໄປນະ ມີກຳລັງຊິໄປ ກໍເວົ້າກັນຈອດໆ ແຕ່ເຊົ້າພຸ້ນ ຫ້າງເຂົ້າຫ້າງນ້ຳ ເຫັນນັ້ນນະບ່າວລາວໄປ ອັນ ກິນເບຍຢູ່ເຮືອນລຸງສອນ ສາວລາວຮັບໃບປະລິນຍາ ກໍພໍດີເພິ່ນມື້ເຊົ້າເພິ່ນຊິໄປເອົາເລືອດອອກໃຫ້ບັກແຊງ ໄປໃສ່ກັນແລ້ວ ໃສ່ແລ້ວ ແລ້ວກໍບໍ່ໄດ້ ໃສ່ແລ້ວນະ ກໍມີແຕ່ໄປຕິດຕາມແບບວ່າເຈັບສຽບນະ ແລ້ວເຂົາໄປໃສ່ແຕ່ນ້ຳ ໃສ່ແຕ່ນ້ຳ ແລ້ວທ້ອງລາວເບັງຂຶ້ນເບັງຂຶ້ນ ໃສ່ຢາເຂົານະ ເຈັບສຽບ ເຈັບສຽບ ຕອນນັ້ນກໍບໍ່ໄດ້ທ້ອງໃຫຍ່ ບໍ່ໄດ້ແຂງທີດຽວ ມັນກໍແຂງໄດ້ບັກນີ້ນະ ມັນໃຈມັນແຂງ ແລ້ວກໍເຊົາ ແລ້ວກໍບໍ່ເຈັບບໍ່ປວດດົນເລີຍເດ້ 2-3 ເດືອນເລີຍ ບໍ່ຢາກໃຫ້ເມຍລຳບາກບັກອັນນີ້ນະ ໃຫ້ເມຍເບິດທຸກຢ່າງ ເມຍກັບເຈົ້າຊັ້ນ ຫາກໍຂ້ອຍ ຄັນຂ້ອຍບໍ່ໄດ້ໄປງ່າຍ ອັນນີ້ຂ້ອຍບໍ່ໄດ້ໄປງ່າຍລະ ໃຫ້ເມຍທໍລະມານຢູ່ຂ້ອຍ ແຕ່ໄກ່ນະມັນແລ້ວເຮືອນແລ້ວຊານເບິດແລ້ວ ຂ້ອຍຍັງບໍ່ແລ້ວເດ້ ແລ້ວເດ້ ພວກກິນເບິດແລ້ວ ບໍ່ໄດ້ ໄດ້ແລ້ວເນາະ ສ່ຳນີ້ ໄດ້ແລ້ວ ສ່ຳນີ້ໄດ້ແລ້ວ ສ່ຳນີ້ໄດ້ແລ້ວນ້ອງເອີຍ ມີແຕ່ອົດທົນຫາເງິນສົ່ງລູກຮຽນ ສອງຄົນຫາເງິນ ລູກກີ້ຈະໄປເບິ່ງ ລູກກີ້ກໍເຮັດແຕ່ສອງຄົນກັບເມຍ ແຕ່ວ່າເຂົາກໍສູ້ຢູ່ກັບເມຍຢູ່ ໂອ້ ຊັ້ນທີສາມເດ້ ຊິເຮັດຮອດຈັກຊັ້ນ? ຊັ້ນສາມ ສາມ ຄັນຕັ້ງເຮັດນະວ່າເຮັດເບິດແລ້ວ ຊັ້ນສາມ ພໍແລ້ວ ເອີ ນ້ອຍ ມີເງິນກໍບໍ່ໄດ້ເຮັດເດ້ ຊັ້ນສາມບໍ່ມີເງິນຢູ່ ສາມບໍ່ມີເງິນ ແຕ່ວ່າມີເງິນຫັ້ນນະຫາມາ ແຕ່ບໍ່ໄດ້ເຮັດເຮືອນ ເງິນຫັ້ນນະ ຊິເຮັດອີ່ຫຍັງກໍບໍ່ມີເວລາ ສ້າງເຮືອນບໍ່ມີເຮືອນຢູ່ ດຽວນີ້ວ່າພາກັນໄປເຕີມໝໍມາກໍບໍ່ພໍ ລຸງກີ້ກໍເຮັດເອງໄດ້ເຮືອນນະ ເຮືອນລຸງກີ້ ໂອ້ ແທ້ ລຸງກີ້ເຮັດ ໂອ້ ຫຼັງລຸງກີ້ເຮັດສາມຊັ້ນພຸ້ນເດ້ ແຕ່ວ່າເປັນສ້າງເອງ ສ້າງເອງເຮັດເອງ ດຽວນີ້ມີແຕ່ຊັ້ນສາມ ມີແຕ່ເອົາແຜ່ນພື້ນມາໃສ່ ເພາະວ່າເທຄານແລ້ວເບິດ ຫຼາຍຄົນເດ້ ບໍ່ ຂ້ອຍກັບເມຍນີ້ໃດ ເຈົ້າກັບເມຍເຮັດແບບເຮົາເດ້ ລູກຍັງນັ້ນ ເດັກນ້ອຍມັນສອງ ລູກສາມຄົນເດ້ ສາມບໍ່ ຊັ້ນເນາະ ແຕ່ວ່າເຮັດຫາເງິນເຮັດເອງຫັ້ນແຫຼະ. ໄດ້ເງິນມາກໍໄປຫຼິ້ນນຳອື່ນບໍ່ໄດ້ ຕ້ອງເຮັດເຮືອນ. ຫຍັງ? ເລີ່ມດີແລ້ວເດ້ ນະ ກໍດີແລ້ວເດ້. ເລີ່ມດີວ່ະ ແຕ່ກ່ອນຊົ່ວ ຫຼານກໍເວົ້າເນາະ ແຕ່ກ່ອນມັນຊົ່ວນະລູກເນາະ. ແລ້ວບໍ່ໄປອັນຢາມລຸງເລີຍ ກໍໄປເບິ່ງ ພາພວງໄປເຮືອນລຸງນະແມ່ ໄປເບິ່ງວ່າລຸງເຮັດແນວໃດ ຊິໄດ້ ລຸງເຮັດເອງໄດ້ຫັ້ນແຫຼະ. ຊິແນະນຳເບິ່ງ ບັກຈອກເຮັດເອງຕົວເຮືອນ ບໍ່ມີເວລາດອກ ມີແຕ່ໄປເຮັດວຽກຈ້າງເບິດ. ໂອ້ ອັນຕະລາຍເດີຈ້າງ ຄ່າຈ້າງກັບຄ່າເຮັດພໍກັນເລີຍ ຄ່າຈ້າງກັບອັນວັດຖຸຫັ້ນ. ແມ່ນໆໆ ເຂົາກໍຢາກສະຫວີດກັນເນາະ. ລຸງນີ້ເຮັດເອງແລ້ວບໍ່ໄດ້ຈ້າງຈັກກີບເລີຍ. ຈ້າງເຂົາຕັ້ງແຕ່ມື້ເລີ່ມ. ໂອ້ຍ ລຸງຕີຝັງຕັ້ງເສົາບໍ່ໄດ້ຈ້າງໃຜເບິດ ເສົາກໍເສົາເທ ເຮັດເລີຍ ເຮັດ ເຮັດຫຍັງບໍ່ເປັນ ເຮັດແຕ່ເມຍຫັ້ນນະ ຜົວກໍໄດ້. ໃຄຢູ່ ເຮັດເມຍເປັນ ເຮັດເມຍບໍ່ເປັນ ເມຍປະ. ວ່າລຸງກີ້ນີ້ທັງເຮັດເຮືອນທັງເຮັດເມຍແດ່ ຢ່າງໜັກ. ວຽກເສີມສວຍ ເມຍກໍມື້ໃດເມື່ອຍກໍບໍ່ເຮັດເດີ ຂໍໂທດຫຼາຍໆ. ເດືອນໜຶ່ງສາມເທື່ອໃດ໋ ລຸງກີ້ໃດ໋. ປົກກະຕິຢູ່ໃດ໋ ວ່າຖາມແມ່ພອນນັ້ນແຫຼະ. ເຮົາເລີຍເຮັດເຮືອນ ເຮົາເລີຍເຮັດເຮືອນເດ້. ໄປເວົ້າເລື່ອງນີ້ນຳບັກແຊມ ບັກແຊມມັນເວົ້ານຳບັກແຊມ ກິນເຫຼົ້າບໍ່ໄດ້ເດ້ ສາວກໍບໍ່ຫຼິ້ນ ກິນເຫຼົ້າບໍ່ໄດ້ ມີແຕ່ຫາເງິນ. ຕັ້ງເປັນຄົນດີນະ ບາງຄົນບໍ່ກິນມັນກໍ ແມ່ນ ມັນເປັນພະຍາດ ມັນຈະໄດ້ກິນບໍ່ໄດ້. ຄົນບໍ່ກິນເຫຼົ້າກິນເບຍ ລືມໄດ້ເດ ໄດ້ມາຮອດແລ້ວບັດ ໄອ້ຕັ້ງບໍ່ເກີດໃນເດີເຂດ ມີແຕ່ຫາເງິນ ຫາເງິນ ໄປຫາໃຜກໍບໍ່ໄປ ໄປເຄາະເຈົ້າຫົວໂລງມັນກ່ອນ ເປັນໄງ ຄືວ່າຍາກແທ້ໆ ແລ້ວຈະໄປຫາພີ່ຫານ້ອງມັນນະ ຫາໃຜກໍໄປບໍ່ໄດ້ ບໍ່ໄປຈັກເທື່ອ ມີງານວຽກຫຍັງກໍເຊັນ ບັກເບັງໃຫ້ບໍ່ມີເວລາ ບໍ່ມີຫຍັງເລີຍ ມີແຕ່ອັນນີ້ແຫຼະ ກໍໃສ່ມັນບອກມາແດ່ ວ່າກີ້ມາຫາແລ້ວ ຕົວເອງກໍບອກວ່າຄີບອດອອກເອງນະ ກີ້ມາຫາເດີ ສົ່ງທາງສົ່ງນີ້ເດີ. ເອົາໄປແລ້ວ ໂຕເປັນຫູແກ້ວຕາທິບ ແລ້ວກໍເບິ່ງໄດ້ເບິ່ງງ່າຍໄດ້ ອ້າຍຍັງບໍ່ຫູແກ້ວຕາທິບເທົ່າເຈົ້າໄດ້. ອັນຊິບອກຫາເອັດກໍບອກ ເພິ່ນຊິເລກ ຂ້ອຍກໍຊື້ເລກ ໂອ້ ອັນຕະລາຍເດ້ ລາວມີສະໝຸດເພິ່ນ ເພິ່ນກໍເຮັດຕາມສະໝຸດ ຂ້ອຍຫັ້ນຊື້ເລກນີ້ບໍ່ເວົ້າ ຂ້ອຍຊື້ງວດໜຶ່ງ 200,000 300,000 ໄດ້ ຂ້ອຍກໍຊື້ ຊື້ ມື້ນັ້ນຂ້ອຍມາຢາມເພິ່ນ ມັນຍັງຫຼາຍເລກ ເຕັມຢູ່ຫັ້ນແຫຼະ ເລກ ເລກ ມັນກໍຖືກເລກສາມໂຕເມື່ອກີ້ນີ້ເດ້ ເພິ່ນກໍໄດ້ ແຕ່ວ່າຊິຊື້ອາຍຸມັນນີ້ແຫຼະ ມື້ອື່ນນີ້ມຶງກໍເບິ່ງໂລດແສນ ຄັນອອກ 51 ອັນ ຄັນອອກ 51 ເທ່ເລີຍ ກູຊິເອົາຫຼັກ 5 ເລີຍມຶງເດີ ມຶງບອກອ້າຍເດີ ອ້າຍຊື້ຫຼັກ 5 ມື້ອື່ນ 551 ຂອງມຶງຫັ້ນ ເພິ່ນມັກຫຼາຍເລກເພິ່ນນະ ແຕ່ລະ ມື້ວັນສຸກເດ້ແມ່ນແທ້ ແຕ່ວັນສຸກເດ້ ເອົາກ່ອນຕາຍເກັງໄວ້ຢູ່ ອ້າຍຊິຊື້ໄວ້ ອ້າຍຊິຊື້ໄວ້ອັນນ່າ 20,000 ກີບ ຖືກ 10 ລ້ານ ຄັນອ້າຍຖືກ 10 ລ້ານ ອ້າຍຊິເອົາມາໃຫ້ 5 ລ້ານເດີ ອ້າຍເອົາ 5 ລ້ານເດີ ແສງເດີ ແລ້ວອ້າຍຊິຊື້ໃຫ້ເບິ່ງຢູ່ນີ້ເລີຍ ຊື້ມື້ນີ້.